ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພໍ່ແມ່ FC ເບິດທຸກຄົນເດີ. ມື້ນີ້ຍາຍແກ້ວກໍມາເຮັດພິທີຂຶ້ນເຮືອນໃໝ່ເພິ່ນເນາະ, ເຮັດພິທີຂຶ້ນເຮືອນໃໝ່ຂອງຊາວບ້ານສາສະໜາພຸດຂອງຄົນລາວເຮົາ. ມາຕັ້ງແຕ່ມືດໆເດິກໆ ພີ່ນ້ອງເອີຍ. ເຂົາວ່າອັນແຈ້ງສະຫຼົວນີ້ພໍດີ ກຳລັງເທົ່າໃດຕອນນີ້ 6 ໂມງເນາະ. ກຳລັງ 6 ໂມງ. ອັນນີ້ເພິ່ນໃກ້ຊິມາຮອດແລ້ວ. ແຫ່ຕັ້ງແຕ່ມືດໆແລ້ວເດ້ພີ່ນ້ອງເອີຍ. ກຳລັງມາ ກຳລັງມາ. ທັກຂິເນໂຍ ອັນຊະລິກະລະເນໂຍ ອະນຸດຕະລັງ ປຸນຍັງ ເຂດຕັງ ໂລກັດສັນຕິ. ໂອ້ ເຮືອນອັນນີ້ຈົບງາມດີເນາະ ເນາະ. ອັນນີ້ເດີພີ່ນ້ອງເອີຍ ພິທີຂຶ້ນເຮືອນໃໝ່ຂອງຄົນລາວ. ສະບາຍດີເດີ ສະບາຍດີເບິດທຸກຜູ້ທຸກຄົນເດີ. ຄຳຄູນ ຄຳຄູນ ສະບາຍດີເດີ. ມີແຕ່ເງິນແຕ່ທອງໄດ໋ມື້ນີ້ໄດ໋. ສະບາຍດີ ສະບາຍດີ. ຫຼ້າເອີຍ ເອົາໄປວ່ານີ້ບໍ່ເຫັນໃຜໃນເຮືອນ ກູເມື່ອຍເອີ້ນຢູ່ ມຶງປະທ້ອງມື້ນີ້ເດີວ່າ ກູຊິບໍ່ເຮັດ ມຶງກໍຊິວ່າ ໂອ້ຍ ໄປຮັບ ກໍເລີຍວ່າຊິອັດເຮືອນອັດຊານ ແບບນີ້ໄດ໋ພີ່ນ້ອງເອີຍ. ເປັນຈັ່ງໃດກໍຂໍຝາກໃຫ້ພໍ່ແມ່ FC ຕິດຕາມໄປເບິ່ງໄປຊົມແດ່ເດີ ເປັນກຳລັງໃຈຊ່ວຍຍາຍແກ້ວແດ່ເດີ. ຍາຍແກ້ວມາຕັ້ງແຕ່ມືດໆເດິກໆພຸ້ນໄດ໋ພີ່ນ້ອງເອີຍ. ຊ່ອງເຂົາບໍ່ໄດ້ຖືກກັນຖືກ ມັນຖາວອນເຫັນບໍ່ຖືກ ແຫ່ ເພື່ອຊິໂປໂລອອກມາ. ເພື່ອຊິຮອດເນາະ ຫຼາຍຮອບເຕີບເດ້. ສະຫວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ໝໍພາມ ໝໍພາມ ພາມເພິ່ນສູດ ຕັງ ເວທິຕາໂພ ວິນຍູຫີຕິ ສຸປະຕິປັນໂນ ພະຄະວະໂຕ ເປັນຈັ່ງໃດກໍຂໍຝາກພໍ່ແມ່ FC ເບິ່ງຊົມແດ່ເດີ ແບບນີ້ໄດ໋ ພິທີຂຶ້ນເຮືອນຂອງຄົນລາວເຮົາ. ໂອ້ ບັກນີ້ມັນຍັງຊ້ຳວຽກບໍ່ວະ ລຸກແຕ່ 3 ໂມງ. ບໍ່ໂທກຸ່ມໂລດ ເຂົາວ່ານະ ກູເບິ່ງຢູ່ ພໍດີກູຕື່ນນັ້ນນະ. ໂປໂລມາພີ້ອີກແລ້ວ. ກໍໄດ້ໜຶ່ງຮອບບໍ່? ກໍໄດ້ໜຶ່ງຮອບເນາະພໍ່ທອງ. ຮອບທີສອງບາດນີ້. ສະຫວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫີຕິ. ສະບາຍເນາະ. ພິທີຂຶ້ນເຮືອນໃໝ່ຂອງຄົນລາວເຮົາ ໄດ້ສອງແລ້ວ. ບາດນີ້ກໍຮອບທີສາມແລ້ວບາດນີ້. ມາອີກ ໄປອີກ ມາອີກ ຈະຮອດເນາະ. ເອີ ອັນເດ. ພິທີຂຶ້ນບ້ານໃໝ່ຂອງຊາວລາວ ເປັນຈັ່ງໃດກໍຂໍຝາກພໍ່ແມ່ FC ຊ່ວຍເບິ່ງຊ່ວຍຊົມແດ່ເດີ ເປັນກຳລັງໃຈຊ່ອຍຍາຍແກ້ວແດ່ເດີພີ່ນ້ອງ. ຍາຍແກ້ວກໍອຸດສ່າມາຕັ້ງແຕ່ 4 ໂມງ ມາຊ່ອຍວຽກຊ່ອຍງານພີ່ນ້ອງເອີຍ. ຊ່ອຍວຽກຊ່ອຍງານແລ້ວ ແລ້ວກະ ຄົບແລ້ວບໍ່ອາຈານ? ຄົບແລ້ວບໍ່? ຮອດສາມຮອບແລ້ວນີ້ໄດ໋. ຮອດແລ້ວ ຮອດແລ້ວ ບັດນີ້ຮອດແລ້ວ ມາຮອດແລ້ວ ຮອດແລ້ວ ມາຮອດມາເຖິງແລ້ວເດີ ບາດນີ້ເດີ. ຮອດແລ້ວ ຕໍ່ແຖວເດີ ຕໍ່ແຖວເດີ. ເຮີ້ຍ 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 ພວກນີ້ ຫາບກະດອນ ຄ້ອນກະຕາ ຕີຄ້ອງ ປ້ອງກະຄັງ ຂົນສິ່ງຂົນຂອງ ມາແຕ່ໃສເຮີ້ຍ ຈັ່ງດ່ວນມາແນວນີ້? ໂອ້ຍ ພະຍາເອີຍ ມື້ນີ້ໝູ່ຂ້ານ້ອຍນ້ອງ ໝູ່ຂ້ານ້ອຍກະມື້ນີ້ກະເປັນມື້ສັນວັນຊອບ ມື້ປະກອບວັນງາມເນາະ. ໝູ່ຂ້ານ້ອຍກະເດີນທາງມາແຕ່ເມືອງໝັ້ນຄຳທອງ ແລະ ອຸດົມສົມບູນໃນອະດີດຕະການກ່ອນພຸ້ນ ບໍ່ມີແລ້ວຊິທຸກຈົນ. ພວກລູກຫຼານຊິມາຂໍຢູ່ເຮືອນຫຼັງນີ້ ແລະ ມີສຽງປີສຽງແຄນສຽງຊໍ ຊິມາຂໍຢູ່ເຮືອນນຳເຈົ້າ. ໄດ້ຍິນເພິ່ນຊາວເວົ້າວ່າເຈົ້າເຮັດເຮືອນຫຼັງງາມ ຈັ່ງແວ່ມາຖາມນຳເຈົ້າຈັກໜ້ອຍ. ຕອນນີ້ເພິ່ນວ່າຫຼານຊາຍຂ້ອຍນີ້ ຫຼານສາວຂ້ອຍນີ້ ເພິ່ນບໍ່ຢາກມີເຮືອນ ຈຶ່ງແວ່ມາເຕືອນໄດ້ມາບອກເລົ່າ. ບ່າເຈົ້າຊິມາເອົາງ່າຍແທ້ ເຮືອນຂອງຂ້ອຍສ້າງມາຫຼາຍປີ ໝົດຫຼາຍແສນຢູ່ເນີ. ນີ້ເຈົ້າຊິມາຢູ່ພີ້ ຫຼືເຈົ້າຊິມາເຊົ່າ? ໂອ້ຍ ພະຍາເອີຍ ມື້ນີ້ກະໝູ່ຂ້ານ້ອຍກະບໍ່ໄດ້ມາເຊົ່າເນາະ ຊິມາຢູ່ຟຣີໆ ຊິເອົາຂອງດີໆ ທັງຫາມທັງຫາບ ຊິມາເກັບມາກອງ ເອົາເງິນເອົາທອງມາໃຫ້ຫຼາຍກ່ອນເກົ່າ. ເອົາ ທັກໄປ. ໄປທາງໃດຈັ່ງໄດ້ມາວຽນອ້ອມ ຖືໜ່ວຍມອນ ຄ້ອນກະຕາ ພ້າມີດ ຄຳຕຳຕາເຈົ້າ ໄດ້ເດີນມຸ່ງໜ້າມາແທ້ຕັ້ງແຕ່ໃສ? ໂອ້ຍ ມື້ນີ້ກະໝູ່ຂ້ານ້ອຍກະ ພະຍາເອີຍ ໃຈປະສົງສ້າງ ຈັ່ງທ່ຽວທາງມາແວ່ ທັງພໍ່ແມ່ພີ່ນ້ອງລຸງປ້າກຳລັງມາ ລູກຫຼານຢູ່ທາງພີ້ໄດ້ສ້າງເກຍຫາຫ້ອງເຮືອນສູງຫຼັງໃຫຍ່ໄດ໋ ເກີດມີຄວາມເຫຼື້ອມໃສວ່າຢາກມາຄຸນຄ້ຳໃຫ້ຢູ່ຊຸ່ມກິນເຢັນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ທຸກ ບໍ່ໃຫ້ຍາກ ບໍ່ໃຫ້ເຂືອນ ບໍ່ໃຫ້ຂາດ ບໍ່ໃຫ້ລຳບາກຈັກສິ່ງຈັກແນວ ຊັ້ນດອກວ່າ. ໂອ້ ຄັນຊິມາຄ້ຳມາຄູນເຮືອນຊານລູກຫຼານ ບໍ່ໃຫ້ທຸກຍາກໄຮ້ ຟັງເນີ ຊິກ່າວຖາມກ່ອນ ຄືຊິຄືນສູ່ບ້ານເຮືອນໃຫຍ່ຫຼັງງາມ ຂ້ອຍຂໍຖາມກ່າວຂວັນຊວນຈາມາດຽວນີ້ ຕາມຄຳພີໃຫ້ເຈົ້າຂະຫຍັນຄຳອອກ ໃຫ້ເຈົ້າບອກຊື່ບ້ານຫຼັງນີ້ຊື່ຫຍັງ ທັງເສົາຕັ້ງ ດັ່ງເສົາ ກໍຊິຍົວຕໍ່ ແລະ ທວນລົມທັງເສົາກົມ ແລະ ເສົາກາງ ປະຕູຕາງໜ້າຊື່ວ່າຈັ່ງໃດແທ້? ໃຫ້ເຈົ້າແປມາໃຫ້ໄດ້ຕາມຄຳຄົມຄອງ ຄັນເຈົ້າແປບໍ່ອອກ ບອກບໍ່ໄດ້ ຄືນບ້ານເກົ່າຫຼັງເຈົ້າເສຍເດີ ໄປ. ໂອ້ຍ ເຈົ້າຢາກຮູ້ຈັກຊື່ບ້ານຊື່ເຮືອນຫຼັງນີ້ບໍ່ ຍ່າເອີຍ? ຟັງເດີ ຂ້ອຍຊິເວົ້າສູ່ຟັງ. ເສົາຕົ້ນທີໜຶ່ງນີ້ຊື່ວ່າພິທັກອົມນາງງາມນີ້, ຕົ້ນທີສອງນີ້ຊື່ວ່ານາງເມືອງທົມ, ຕົ້ນທີສາມນີ້ຊື່ວ່າດາບໂສມພະນະຄອນ, ຕົ້ນທີສີ່ນີ້ຊື່ວ່າທ້າວຂວັນເມືອງ, ຕົ້ນທີຫ້ານີ້ຊື່ວ່າເຮືອນພະລາຫຸນ, ຕົ້ນທີຫົກນີ້ຊື່ວ່າຄຸນພະຄັງ, ຕົ້ນທີເຈັດນີ້ຊື່ວ່າບັ້ງກວຍໄພ, ຕົ້ນທີແປດນີ້ຊື່ວ່າໄຊຍະມຸງຄຸນ, ຕົ້ນທີເກົ້ານີ້ຊື່ວ່າໃຈຕັ້ງໝັ້ນ, ດັ້ງຊື່ວ່າເສົາຕໍ, ກອງລໍຊື່ວ່ານາງຄຳໄຫຼເດີ, ກັນໄດນີ້ຊື່ວ່ານາງຄຳແກ້ວ, ຫາງໂຕ່ງນີ້ຊື່ວ່າທ້າວອົງອາດ, ແປ້ນຕາດນີ້ຊື່ວ່າທ້າວບຸນເຢັນ, ຝາເສັ້ນນີ້ຊື່ວ່າທ້າວສັດຊື່, ສີໂຍຄືນີ້ຊື່ວ່າທ້າວຄຳແພງ, ກະເບື້ອງແດງນີ້ຊື່ວ່າອໍລະໄມ, ອົກໄກ່ນີ້ຊື່ວ່າທ້າວບຸນໂຮມ, ປານລົ້ມນີ້ຊື່ວ່າທ້າວບຸນເຮງ, ເກງໄປນີ້ຊື່ວ່ານາງທວງເທົາ, ກອນເສົານີ້ຊື່ວ່ານາງຄຳຊູ, ປະຕູໜ້າຕ່າງນີ້ຊື່ວ່າທ້າວບຸນໜາເດີ, ຫຼັງຄານີ້ຊື່ວ່າທ້າວປົກປ້ອງ, ຍົກຂຶ້ນແລ້ວງາມອ່ອງຕອງ ຊື່ວ່າທ້າວບຸນໝັ້ນຂວັນຍືນ. ເຮືອນຫຼັງນີ້ນອນກາງຄືນກໍຝັນດີມີໂຊກໄດ໋. ເຮືອນຫຼັງນີ້ໂລກໄພກໍບໍ່ມາບັງເບດໄດ້. ເຮືອນຫຼັງນີ້ຂຶ້ນຢູ່ແລ້ວກໍມີແຕ່ໄດ້ກັບໄດ້ ມີແຕ່ດີກັບດີເນາະ. ນີ້ແຫຼະເພິ່ນວ່າເຮືອນເສດຖີເງິນຄຳເກົ້າກະບຸງ ເຮືອນຢູ່ຊຸ່ມກິນເຢັນ. ເປັນແຕ່ບຸນຂອງເຈົ້າ ວາສະໜານຳສົ່ງເຈົ້າແທ້ເນາະ. ໃຜບຸນຫຼາຍຈັ່ງຄ່ອຍພໍ້ ບຸນໜ້ອຍແມ່ນບໍ່ເຫັນແທ້ລະນາ. ເພິ່ນໄດ້ຫຍັງມາແດ່ນໍ? ມື້ນີ້ກະມີຫຼາຍອັນທັນຢ່າງຢູ່ ມີເຄື່ອງຄ້ຳຂອງຄູນເນາະ. ກະຄຸນພະພຸດທະເຈົ້າຈອມໂລກລືຊາ, ຄຸນພະທຳຄຳສອນທົ່ວດິນດັງກ້ອງ, ຄຸນພະສົງແສນຊັ້ນອານາຕັງເຕີດຕິວ, ຜູ້ຂ້າກະໄດ້ນົບນອກນິ້ວອາລາດຕະນາມານຳ. ມາມື້ນີ້ກະມີຫຼາຍອັນທັນຢ່າງ ມາມື້ນີ້ກະເຄື່ອງຄ້ຳແນວຄູນກະມາມື້ນີ້ເນາະ. ເບິ່ງເດີ ຊິເອົາໃຫ້ເບິ່ງເດີ ເຄື່ອງຄ້ຳແນວຄູນ ເບິ່ງ ໂອ້ຍ ຫຼາຍບໍ່? ໂອ້ ຫຼາຍຢູ່ເນາະ. ມີສາດ ມີເຊື້ອ ມີໝອນ ເຄື່ອງຄົວເຮືອນຊານນັ້ນແຫຼະ ມີຫຼາຍມື້ນີ້ເນາະ. ໜັກຢູ່ເດ້ນີ້. ໂອ້ ອັນນີ້ນະ ມັນກ້ອນຂີ້ໂກເນາະ ມັນໂຊມັນຊາມນີ້ ຖິ້ມນີ້. ກ້ອນຂີ້ເສົ້າ ອັນນີ້ມັນເສົ້າມັນໝອງນີ້ ຖິ້ມນີ້ເນາະ. ອັນນີ້ນີ້ມັນກ້ອນເງິນນີ້ເນາະ ກ້ອນເງິນ ນີ້ກ້ອນຄຳ ເຄື່ອງຄ້ຳຂອງຄູນ ອັນນີ້ກິນບໍ່ບົກຈົກບໍ່ໝົດເດ້ ຄ້ຳຄູນອີ່ຫຼີເດ້ເນາະ. ສັກໂຊດໂອນຕາມມາ ໂຕນີ້ເນາະ. ໂຕນີ້ໄດ້ຜ້າມີ ຜ້າຮັ່ງຜ້າມີໄດ້. ຜ້າຢູ່ເຢັນເປັນສຸກແມ່ນໂຕນີ້ ຕ້ອງເອົາໄວ້ເນາະ ເອົາໄວ້ ເອົາປະ ເອົາໄວ້ ໂຕນີ້ຄຳນະ ມາຄຳຄູນ. ປຸບສອງໜ້າ ສອງໜ້າ ຟ້າສອງດາວ ໄດ້ມານຳບໍ່? ນີ້ ກຸບສອງຟ້າ ຟ້າສອງດາວໄດ້ມາເໝິດນີ້ ສຳລັບກາງແດດກາງຝົນ ທົນຮ້ອນທົນໜາວເນາະ. ບໍ່ຢ້ານເນາະ ຝົນຕົກກໍບໍ່ຢ້ານນີ້. ໂອ້ ຊຸ່ມເຢັນ ຢູ່ດີມີແຮງ. ຊ້າງມ້າງົວ ຖາມກັນພີ່ນ້ອງເອີຍ ເພື່ອຊິແລ້ວ ເພື່ອຊິໄດ້ຂຶ້ນ ໄດ້ມາພ້ອມບໍ່? ບໍ່ໄດ້ງ່າຍເດີ ມາຄົບເບິດ. ອີຕາພາມເພິ່ນມີຄົບເບິດ. ຂອງຢູ່ຂອງກິນ ເນື້ອເຖິກເອິກລາຍ ໄດ້ມາພ້ອມບໍ່? ມາເບິດ ລາຍ ລາຍ ມີ ບໍ່ຢາກໄດ້ຂອງຢູ່ຂອງກິນໄດ໋. ມາຢູ່ເຮືອນຫຼັງນີ້ຄ້ຳຄູນດີໆໄດ໋. ແຫ່ລູກທອງ ມອງລູກກົວ ໄດ້ມາພ້ອມບໍ່? ໄດ້ມາ ຫອຍທອງມີ ມາກໍມີ. ເຫຼົ້າຢາປາປີ້ງ ໄດ້ມາພ້ອມບໍ່? ໄດ້ມາພ້ອມເໝິດ. ເຫຼົ້າຢາປາປີ້ງ ຊີ້ນງົວເຜົາ ກຽມພ້ອມ. ຄັນເພິ່ນໄດ້ມາທຸກອັນທຸກແນວແລ້ວ ຂໍເຊີນຂຶ້ນເຖີນ. ນັ້ນ ຂຶ້ນໄດ້ບາດນີ້. ເພິ່ນເຊີນຂຶ້ນເຮືອນເພິ່ນແລ້ວ ເຮົາກໍເດີນດົງດັນປ່າມາໝົດມື້ໝົດຄືນ ຈູງຊ້າງຈູງມ້າ ຫາບເງິນຫາບຄຳມາ. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຫຼານກໍ່ສ້າງນົກພະລາດເຮືອນຫີນ ຂໍໃຫ້ເຈົ້າຂອງເຮືອນມີເຕໂຊ ປາບໝູ່ມານທັງຄ້າຍ. ຫຼານກໍ່ສ້າງນົກພະລາດເຮືອນຫີນ ຂໍໃຫ້ເຈົ້າຂອງເຮືອນຢູ່ເຢັນປານນ້ຳ. ຫຼານກໍ່ສ້າງນົກພະລາດເຮືອນຫີນ ຂໍໃຫ້ເງິນຄຳໄຫຼຫຼັ່ງມາປານນ້ຳ. ຫຼານກໍ່ສ້າງນົກພະລາດເຮືອນຫີນ ຝູງນາຄາຢ່າດ່ວນມາທາງນີ້. ຍັງຍັງຊະນະປະລະຄັງສາຕິ. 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 ອ້າວ ໝູ່ໂຈນມົນມານ ຢ່າມາໃກ້ແຖວນີ້ເດີ ອອກໄປຕາເວັນຕົກ ນົກເຂົານອນ ພອນເຂົ້າກາມພຸ້ນ. ອັນນີ້ແມ່ນເຮືອນລູກເຮືອນຫຼານ ບ່ອນພັກເຊົານາວຢ່າງ ບ່ອນຊິຄ້ຳຄູນ ຢູ່ດີມີແຮງໄດ້ຢູ່ນີ້ເນາະ. ບໍ່ໃຫ້ມາໃກ້ ບໍ່ໃຫ້ມາຢູ່ເດີນີ້ເດີ. ບ່ອນເຮືອນລູກເຮືອນຫຼານນີ້ ບ່ອນຊິມາຄ້ຳມາຄູນ ບ່ອນສະຖິດຢູ່ນີ້ແຫ່ງຫ້ອງນີ້ເນາະ. ແຕ່ນີ້ຕໍ່ໄປໃຫ້ຢູ່ເຢັນເປັນສຸກໄດ໋ ລູກເຕົ້າເຫຼົ່າຫຼານໃນແນວບໍ່ຈົບບໍ່ດີ ລົງໄປນຳທີ່ເກົ່າ ໄປທາງເນາະ. ເອົາ ໄປນີ້ ເອົາ ປູຊາແມ່ກັນໄດກ່ອນເນາະ. ສາທຸ ສາທຸ ສາທຸ. ເຈົ້າຜູ້ກັນໄດແກ້ວ ຂ້າຂໍທ່ອງທ່ຽວເຖິງ ຢ່າໄດ້ມີກຳເວນ ບາດຫາຕີນຊຸນຕ້ອງ ບາດເມື່ອຄົນທ່ຽວຂຶ້ນ ຈັບໄລ່ເອົາຕີນໄຕ່ ຢ່າຈຸເປັນບາບຮ້າຍ ນ້ຳຂ້ຽນຢ່າທັງຕີນ ຢ່າໄດ້ມີເຂັນຂ້ອງ ປູນປອງລ້ຽງລູກຊອຍແດ່ເດີ. ລາງເທື່ອເດັກໜຸ່ມນ້ອຍ ທ່ຽວຂຶ້ນຕາພອງລົງ ຢ່າໄດ້ມີເຂັນຂ້ອງ ເຕາະຕີນພະລາດມື່ນ ຢ່າໄດ້ຫົວແຕກຊ້ຳ ຂາຫ້ານໃຫ້ເບິ່ງແຍງ ຍາມເມື່ອໂຈນລາກຂຶ້ນເທິງເຮືອນໃຫ້ເຈົ້າໄລ່ ໃຫ້ເຈົ້າຮ້ອງເຮກເອີ້ນເຈົ້າຂອງບ້ານໃຫ້ຕື່ນມາ ຍາມເມື່ອໂປ້ຄາເຂົ້າຂອງໃນເຮືອນເກີນຂາດ ໃຫ້ເຈົ້າແລ່ນລັດຕ້ອນເອົາຂອງນັ້ນເຂົ້າສູ່ເຮືອນແດ່ເດີ. ສາທຸ ສາທຸ. ເອົາ ບັດນີ້ມາລ້າງຕີນເດີ. ລ້າງຕີນ ລ້າງຕີນ ຜູ້ນ້ອຍນີ້ກໍໄດ້ ນ້ອຍໆ ບໍ່? ນີ້ ເອົາເຈົ້າກໍໄດ້ ແມ່ເຈົ້າກໍໄດ້. ລ້າງຕີນກ່ອນເດີ ຊິດໃສ່ ຊິດໃສ່ ນ້ອຍໂພດເນາະ. ເອົາ ຕີນ ຢຽບ ຢຽບ ເຈົ້າຂອງເຮືອນ ຢຽບ ມາຕີນ. ແມ່ລູກ ແມ່ລູກ ຈະງາມ. ຊິດໃສ່ ຊິດໃສ່ ຊິດໃສ່ຕີນພໍ່ເຈົ້າ. ໄປຂຶ້ນມາໄດ້ເລີຍ ເອົາເລີຍ. ມັນຕີນ ມັນເພາະກ້ອນຫີນນ້ອຍ ມັນຢຽບຊ່ອງບໍ່ໄດ້. ລ້າງເທື່ອຕີນໜຶ່ງ ກາຍລ້າງ ຕີນລ້າງ ຕີນນະລົງ ຕີນຂຶ້ນມາ ຫັ້ນນະ ພຸດແລ້ວ ຍັງບໍ່ທັນໄດ້ ຍັງ ພິທີ ພິທີ ພີ່ນ້ອງເອີຍ. ບາດໜຶ່ງເງິນໝື່ນແລ່ນມາຫ້ອງ. ກ້າວບາດສອງເງິນແສນແລ່ນມາເຂົ້າ. ກ້າວບາດສອງເງິນແສນແລ່ນມາເຂົ້າ. ກ້າວບາດສາມຝູງຊ່າງເຕົ້າແລ່ນມາຫາ. ກ້າວບາດສາມຝູງຊ່າງເຕົ້າແລ່ນມາຫາ. ກ້າວບາດສີ່ຝູງທາສີທາສາແລ່ນມາຊ່ອຍ. ກ້າວບາດສີ່ຝູງທາສີທາສາແລ່ນມາຊ່ອຍ ມາຊ່ອຍ. ກ້າວບາດຫ້າເຈັບປ່ວຍໄຂ້ເຮືອນນີ້ຢ່າມີ. ກ້າວບາດຫ້າ ກ້າວບາດຫ້າເຈັບປ່ວຍໄຂ້ເຮືອນນີ້ຢ່າມີ. ກ້າວບາດໜຶ່ງນຳເທື່ອ ຂໍໃຫ້ເປັນເສດຖີຮັ່ງມີເງິນລ້ານ. ເປັນເສດຖີຮັ່ງມີເງິນລ້ານ. ເປັນເສດຖີຮັ່ງມີເງິນລ້ານ. ກ້າວບາດເຈັດຂໍໃຫ້ພົ້ນຈາກໂທດທາງພັນທະນາ. ກ້າວບາດເຈັດຂໍໃຫ້ພົ້ນຈາກໂທດພັນທະນາ. ກ້າວບາດແປດຂໍໃຫ້ໄດ້ເປັນພະຍາຫົວໜ້າໝູ່. ກ້າວບາດແປດຂໍໃຫ້ເປັນພະຍາຫົວໜ້າ ພະຍາຫົວໜ້າໝູ່. ກ້າວບາດເກົ້າໃຫ້ເງິນໄຫຼເຂົ້າສູ່ມື. ກ້າວບາດເກົ້າໃຫ້ເງິນໄຫຼເຂົ້າສູ່ ໄຫຼເຂົ້າສູ່ມືສູ່ວັນ. ສອງຕື້ ສອງຕື້ ມະມຸນມາ ມາ ມີ ມີ ໂອມ ສະວາໂອມ ໂອມ ສະວາໂອມ. ເອົາ ຍ່າງເຂົ້າມາເດີ ເດີ ຂອງໃຊ້ເດີ ຂອງຄຳເດີ ຂອງໃຊ້. ອ້າວ ພີ່ນ້ອງເອີຍ ພິທີຂຶ້ນເຮືອນໃໝ່ ຈົບບໍລິບູນຕອນຂັ້ນຕອນຕອນແຫ່ເນາະ. ບາດນີ້ຕອນເລີ່ມຊິເຂົ້າໃນເຮືອນເນາະ ບາດນີ້ເນາະ. ອ້າວ ເປັນຈັ່ງໃດກໍຂໍຈົບຄລິບຊະກ່ອນເດີ ຂໍຝາກພໍ່ແມ່ຕິດຕາມໃຫ້ຍາຍແກ້ວເດີ ພີ່ນ້ອງເອີຍ. ຂໍຈົບຄລິບກ່ອນ.